ສະບາຍດີທຸກຄົນເນາະ ທຸກຄົນເຫັນຂ່າວນີ້ບໍ່ເນາະ? ຂ່າວລ່າສຸດນີ້ເນາະ ເປັນຂ່າວທີ່ສະເທືອນໃຈທີ່ສຸດພີ່ນ້ອງເອີຍ. ຄົນທີ່ເປັນພໍ່ຄົນ ຫຼື ເປັນແມ່ຄົນນີ້ ເບິ່ງແລ້ວ ຄືສຳລັບຂ້ອຍເອງນີ້ເນາະ ໃນນາມມີລູກນີ້ນະພີ່ນ້ອງເອີຍ ເບິ່ງແລ້ວມັນຮັບບໍ່ໄດ້ ເອົາຕົງໆເລີຍ. ຄືຂ້ອຍເປັນຄົນໜຶ່ງເນາະ ທີ່ແບບ ທີ່ເຫັນພາບແບບນີ້ແລ້ວແບບ ນ້ຳຕາຕື້ນກໍວ່າແມ່ນເນາະທຸກຄົນ. ຄືຂ້ອຍບໍ່ເຄີຍ ເອົາຕົງໆ ຄັນເວົ້າໃນນາມຄວາມເປັນພໍ່ນະ ທຸກຄົນເຂົ້າໃຈບໍ່? ຄວາມເປັນພໍ່ເປັນແມ່ນະ ເດັກນ້ອຍປີ 2 ປີນີ້ ບໍ່ໃຫ້ຂາດສາຍຕາໃດ໋. ອັນນີ້ເວົ້າຈາກໃຈເລີຍສຳລັບຂ້ອຍເດ້ ຊິໄປໃສກໍຕ້ອງເອົາໄປນຳ ຫຼືອາດຈະມີຄົນຢູ່ນຳເນາະ. ມື້ນີ້ເນາະ ເກີດເຫດໄຟໄໝ້ເຮືອນຫຼັງໜຶ່ງເນາະ. ແຕ່ແນ່ນອນລະ ຜູ້ເປັນພໍ່ເປັນແມ່ກໍບໍ່ຢາກໃຫ້ມັນເກີດຂຶ້ນດອກ ແຕ່ວ່າໃນນາມໂຕຂ້ອຍກັບຜູ້ມີລູກນີ້ນະ ເຫັນສະພາບແບບນີ້ແລ້ວມັນຮັບບໍ່ໄດ້. ຊຶ່ງໄດ້ເຫັນເຂົາເວົ້າມາເນາະ ອັນນີ້ເຫັນເຂົາເວົ້າມາວ່າ ທາງຜູ້ໃຫຍ່ນີ້ໄປງານດອງເບິດເນາະ ແລ້ວປະລູກນ້ອຍນີ້ນອນໃນອູ່ ມີ 2 ປີ ແລ້ວກັບ 3 ປີເນາະ ສອງອ້າຍນ້ອງຫັ້ນນະພີ່ນ້ອງເອີຍ ນອນໃນອູ່ເນາະ ນອນໃນເປໃນອູ່ໃນເຮືອນ. ແລ້ວໃນມື້ນີ້ເນາະ ເກີດເຫດໄຟໄໝ້ນະ ໄຟໄໝ້ເຮືອນນະພີ່ນ້ອງ ໄຟໄໝ້ເຮືອນ ແລ້ວບໍ່ມີຜູ້ໃດຢູ່ໃນເຮືອນ ກໍຄືບໍ່ມີຜູ້ໃຫຍ່ຢູ່ຫັ້ນນະ ແຕ່ມີເດັກນ້ອຍສອງຄົນນັ້ນຢູ່ໃນເຮືອນ ເດັກນ້ອຍຜູ້ເສຍຊີວິດນະ ລູກຊາຍເພິ່ນນັ້ນລະພີ່ນ້ອງເນາະ ຢູ່ນຳກັນສອງຄົນຢູ່ໃນເຮືອນ ຄືນອນເນາະ ໄຟໄໝ້ ແຕ່ບໍ່ມີຜູ້ໃຫຍ່ຢູ່. ແນ່ນອນລະທຸກຄົນ ຄົນທີ່ເປັນພໍ່ເປັນແມ່ບໍ່ຢາກໃຫ້ມັນເກີດຂຶ້ນ ແຕ່ໃນຄວາມເປັນພໍ່ເປັນແມ່ນະ ອັນນີ້ກໍຄືເພິ່ນສູນເສຍແລ້ວ ເຮົາກໍບໍ່ຢາກໂທດ ຫຼືບໍ່ຢາກຫຍັງ ແຕ່ເວົ້າໃນນາມຄືຂ້ອຍນີ້ນະ ຂ້ອຍຖິ້ມບໍ່ໄດ້ ມັນຂາດສາຍຕາບໍ່ໄດ້. ເດັກນ້ອຍພຽງ 1 ປີ 2 ປີນີ້ ເຮົາບໍ່ຮູ້ຈັກວ່າເດັກນ້ອຍສ່ຳນີ້ນີ້ ຫາບາງເທື່ອເນາະ ອັນນີ້ບໍ່ໄດ້ເວົ້າໃນການວ່າໄຟຊິໄໝ້ເຮືອນຫຼືຈັ່ງໃດ ບາງເທື່ອເດັກນ້ອຍປີ 2 ປີໄປຈັບປັກຟອກປັກໄຟ ໄຟຊັອດກໍຕາຍ ຕົກຫອກຕົກເຮືອນຕາຍ ຫຼືເດັກນ້ອຍສ່ຳນີ້ເຫັນກັບຟອກກັບໄຟຫັ້ນນະ ໄປຂີ່ຫຼິ້ນ ໄຟໄໝ້ເຮືອນ ໄໝ້ນຳເລີຍຫັ້ນນະ ມັນເປັນເຫດແບບປ່ອຍເດັກນ້ອຍຢູ່ສ່ຳນີ້ນະ. ແລະຄັນວ່າເນາະ ອັນນີ້ສຳລັບຂ້ອຍນີ້ ຄັນວ່າຊິໂທດພໍ່ໂທດແມ່ເພິ່ນບໍ່ ຫຼືຊິໂທດນຳ ມັນກໍໂທດບໍ່ໄດ້ແຫຼະ ເພາະວ່າການສູນເສຍ ຜູ້ໃດກໍບໍ່ຢາກໃຫ້ມັນເກີດຂຶ້ນ. ແຕ່ຂ້ອຍເວົ້າໂດຍລວມເນາະ ໂດຍລວມວ່າ ການທີ່ເຮົາມີລູກນ້ອຍນີ້ ເຮົາບໍ່ຄວນຖິ້ມ ບໍ່ຄວນຖິ້ມແນວໃດ ບໍ່ຄວນຖິ້ມໃຫ້ຂາດສາຍຕາ ເຮົາເປັນຜູ້ໃຫຍ່. ແນ່ນອນ ເດັກນ້ອຍຕ້ອງຢູ່ໃນການຜູ້ປົກຄອງ. ເຫັນເຂົາບອກວ່າເດັກນ້ອຍ 13 14 ປີ ຕ້ອງໄດ້ຢູ່ໃນການປົກຄອງຜູ້ໃຫຍ່ທີ່ເປັນພໍ່ເປັນແມ່ເດ້. 13 14 ປີ ເຂົາຍັງເອີ້ນວ່າເດັກນ້ອຍເດ້. ຕ້ອງມີຜູ້ປົກຄອງເດ້. ເຫັນໄປເຮັດນັ້ນເຮັດນີ້ ເຂົາບໍ່ເຊັນໃຫ້ ເຂົາບໍ່ເຊັນໃຫ້ເດ້. ນັບປະສາຫຍັງເດັກນ້ອຍ 1 ເຖິງ 2 ປີ 3 ປີເນາະ ໂອ້ ຍັງຢູ່ນຳຜູ້ປົກຄອງແບບວ່າບໍ່ຂາດສາຍຕາເດ້ເນາະ. ອັນນີ້ກໍຢາກຝາກເຖິງພໍ່ແມ່ທຸກຄົນນັ້ນລະເນາະ ທີ່ມີລູກມີເຕົ້າວ່າຊັ້ນຊະ ເຮົາກໍບໍ່ຄວນທີ່ຊິປະລະເລີຍເນາະ ໃນການສູນເສຍໃນຄັ້ງນີ້ ຖືວ່າເປັນໃຫ້ຜູ້ເປັນພໍ່ເປັນແມ່ນີ້ ບໍ່ຢາກຖິ້ມລູກຖິ້ມເຕົ້າໃຫ້ຂາດສາຍຕາຂຶ້ນ ຂ້ອຍຄິດວ່າເດ້ ອັນນີ້ເນາະ. ສຳລັບຂ້ອຍ ຄືຂ້ອຍເວົ້າຕົງໆເລີຍ ເດັກນ້ອຍນີ້ ບາງເທື່ອປ່ອຍໄປຂາດສາຍຕາໜ້ອຍໜຶ່ງນີ້ຫາບໍ່ເຫັນ ຂະໜາດເຂົາບໍ່ໄດ້ນອນບໍ່ໄດ້ຫຍັງກໍໄດ້ ໄປຕາມພາສາເດັກນ້ອຍ. ຄຳວ່າເດັກນ້ອຍນະ ບໍ່ແມ່ນຜູ້ໃຫຍ່ເນາະ. ສະນັ້ນແລ້ວ ເຮົາຜູ້ເປັນຜູ້ໃຫຍ່ ຜູ້ປົກຄອງນີ້ ເຮົາກໍຕ້ອງດູແລເນາະ. ກະຂໍສະແດງຄວາມເສຍໃຈໄປຍັງຄອບຄົວເພິ່ນເນາະ. ໄຟໄໝ້ເຮືອນຍັງບໍ່ພໍ ຍັງໄໝ້ຜູ້ເປັນລູກອີກສອງຄົນ ພີ່ນ້ອງເອີຍ. ຂ້ອຍນະເບິ່ງແລ້ວຂ້ອຍນ້ຳຕາຈົນໄຫຼ ທັງຮູ້ຕົນ ທັງແບບ ທັງຮູ້ຕົນ ທັງມາຄິດວ່າຖິ້ມໄດ້ແນວໃດ ເດັກນ້ອຍອັນປີ 2 ປີຢູ່ໃນເຮືອນຫັ້ນນະ ພີ່ນ້ອງເຂົ້າໃຈບໍ່? ກະຂໍສະແດງຄວາມເສຍໃຈໄປຍັງຄອບຄົວເພິ່ນ ພີ່ນ້ອງເອີຍເນາະ. ແຂວງສະຫວັນນະເຂດເຮົານີ້ແຫຼະ ພີ່ນ້ອງ ທາງເມືອງພີນພຸ້ນນະ ທາງ ບໍ່ແມ່ນອີ່ຫຍັງ ເວົ້າເປັນເມືອງພີນ ມັນອີ່ຫຍັງພີ່ນ້ອງ ໄຊບູລີບໍ ຢູ່ເມືອງໄຊບູລີ. ຂ້ອຍເວົ້າເມືອງພີນແມ່ນຜິດເນາະ ປະທານໂທດຫຼາຍໆ.